ະບາຍດີ ວັນນີ້ພົບກັບ MBT ສາລະວັນອີກເນາະ ເປັນມື້ທີສາມບໍ ມື້ທີເທົ່າໃດກໍບໍ່ຮູ້ເນາະ. ຕອນນີ້ພວກເຮົາກໍຢູ່ທີ່ແຄມຂອງ ຂອງຫຼວງພະບາງເນາະ ແລະ ຊິໄດ້ລ່ອງເຮືອໄປສູ່ຖ້ຳຕິ່ງເນາະ. ຖ້ຳຕິ່ງ ວ້າວ ບໍ່ຄ່ອຍຮູ້ປານໃດເນາະ ກໍເຈີວ່າ ເອີ້ນວ່າຄ່ຳຢູ່ໃສນອນຢູ່ຫັ້ນ ຄິດໄປໃສລະໄປຫັ້ນເລີຍເນາະ. ດຽວຈະມາເບິ່ງຖາມລາຄາຄ່າເຮືອອີກວ່າຈະຖືກລຳໜຶ່ງເທົ່າໃດເນາະ. ໂອເຄເນາະ ຕອນນີ້ກໍລົງມາທີ່ເຮືອເປັນຮຽບຮ້ອຍ. ເຮືອກໍຈະມີແກເນາະ ແຕຣ ແຕຣ ເພື່ອບີບ ຢ້ານມີລົດມາຂວາງທາງ ກໍເລີຍເອົາແກໃສ່ເຮືອເນາະ. ນີ້ ຕຶກກວ້າງໆ ເໝາະສຳລັບນັກທ່ອງທ່ຽວເນາະ. ອຳນວຍຄວາມສະດວກຫຼາຍເລີຍ. ຈັບເນີລູກມາເນີ. ໄປເບິ່ງກັນເລີຍ. ຫຼັງຈາກວລັອກແປດທີ່ໄດ້ທ່ຽວຊົມຕະຫຼາດມືດຂອງຫຼວງພະບາງແລ້ວ, ສຳລັບວລັອກເກົ້ານີ້ MT ສາລະວັນຈະພາທຸກຄົນລ່ອງເຮືອໄປທີ່ຖ້ຳຕິ່ງ ຫຼື ຖ້ຳປາກອູ. ໄລຍະເວລາການນັ່ງເຮືອກະດົນພໍສົມຄວນ, ເຮົາຈະໃຊ້ເວລາພຽງ 2 ຊົ່ວໂມງເທົ່ານັ້ນ, ແຕ່ຂາກັບໄວແດ່ ໃຊ້ເວລາພຽງ 1 ຊົ່ວໂມງເຄິ່ງເທົ່ານັ້ນ, ເພາະວ່າເຮືອເຮົາຈະໄຫຼຕາມນ້ຳເນາະ, ຈະເຮັດໃຫ້ເວລາການເດີນທາງໄວຂຶ້ນ. ນີ້ເຮົາກະຂີ່ເຮືອຈາກແມ່ນ້ຳຂອງເນາະ ຈະໄປຖ້ຳຕິ່ງ ໃຊ້ເວລາກໍປະມານ ເພາະວ່າ 2 ຊົ່ວໂມງເນາະ ເພື່ອຈະຮອດຈຸດໝາຍທີ່ເຮົາຊິໄປນະ. ດຽວຊົມວິວທຳມະຊາດ ບັນຍາກາດຂອງແມ່ນ້ຳຂອງອີກເທື່ອ ແລ້ວມາພົບກັນຢູ່ຖ້ຳຕິ່ງອີກເທື່ອ ໄປ. ສ່ວນຂາຂຶ້ນໄປກໍຈະມີສະຖານທີ່ແຫຼ່ງທ່ຽວໜຶ່ງ ກໍຄືບ້ານຊ່າງໄຮ ເຊິ່ງເປັນບ້ານທີ່ມີຊື່ສຽງໂດ່ງດັງທາງດ້ານການຂາຍຂອງເຄື່ອງທີ່ລະນຶກ, ການທໍຜ້າ, ຂາຍເຄື່ອງເງິນ ແລະ ການຕົ້ມເຫຼົ້າ, ເຊິ່ງຊາວຕ່າງຊາດໄດ້ຮັບຄວາມນິຍົມໃນຄວາມມັກ ແລະ ນິຍົມເຂົ້າໄປທ່ອງທ່ຽວເບິ່ງ, ແຕ່ວ່າເຮົາຈະບໍ່ໄດ້ແວ່ເຂົ້າ, ເຮົາຈະເດີນທາງຕົງໄປທີ່ຖ້ຳຕິ່ງໂດຍສະເພາະ, ຫ່າງຈາກຕົວເມືອງຫຼວງພະບາງປະມານ 30 ກິໂລແມັດ. ຈາກການນັ່ງເຮືອຂອງພວກເຮົາກໍຈະໄດ້ຊົມວິວທິວທັດຂອງແມ່ນ້ຳຂອງທັງສອງຟາກຝັ່ງ. ການລ່ອງເຮືອຂອງພວກເຮົາໃນຄັ້ງນີ້ກໍຈະໄດ້ເຫັນເຮືອຫຼາຍລຳ ທັງຂາກັບ ແລະ ຂາໄປ, ເຊິ່ງໄດ້ເຫັນວ່າມີນັກທ່ອງທ່ຽວຕ່າງຊາດຫຼາຍໄດ້ຮັບຄວາມສົນໃຈມາທ່ຽວຖ້ຳຕິ່ງ. 2 ຊົ່ວໂມງທີ່ໃຊ້ກໍຄືໄດ້ນັ່ງແອັບຖ່າຍຮູບຖ່າຍຮອຍ, ໄດ້ຊົມບັນຍາກາດ, ຊົມວິວທິວທັດຂອງແມ່ນ້ຳຂອງທັງສອງຟາກຝັ່ງຢ່າງຄວາມເພີດເພີນ. ສຸດທ້າຍພວກເຮົາກໍມາຮອດມາເຖິງຖ້ຳຕິ່ງ. ໂອເຄເນາະ, ຕອນນີ້ເຮົາກໍມາຮອດຖ້ຳຕິ່ງເປັນທີ່ຮຽບຮ້ອຍແລ້ວ. ຕອນນີ້ເຮົາກໍຈະເດີນທາງຂຶ້ນໄປສູ່ຖ້ຳຕິ່ງເນາະ, ດຽວຈະໄດ້ເຫັນພ້ອມໆກັນເລີຍ ວ່າຫຼວງພະບາງມີທີ່ທ່ອງທ່ຽວຫຼາຍຢ່າງ. ຖ້ຳຕິ່ງຕັ້ງຢູ່ຕິດກັບແມ່ນ້ຳຂອງ, ຕິດກັບໜ້າຜາທີ່ມີຄວາມຊັນສູງ. ການເຂົ້າໄປຊົມຖ້ຳຕິ່ງກໍຈະມີການເກັບປີ້, ຄົນລາວກໍຈະຖືກຄົນໜຶ່ງ 10,000 ກີບ ແລະ ຄົນຕ່າງຊາດກໍຈະຖືກຄົນໜຶ່ງ 20,000 ກີບເທົ່ານັ້ນ. ດ້ານໃນເຮົາຈະເຫັນວ່າເປັນສະຖານທີ່ທີ່ແຄບ ແລະ ມີນັກທ່ອງທ່ຽວຊາວຕ່າງຊາດຫຼາຍທີ່ໄດ້ເຂົ້າມາຢ້ຽມມາຊົມ ມາຖ່າຍຮູບຖ່າຍຮອຍ ເພື່ອເກັບບັນທຶກກັບບ້ານກັບເມືອງ ເພື່ອເປັນຫຼັກຖານວ່າໄດ້ມາທ່ຽວຊົມຖ້ຳຕິ່ງແນ່ນອນ. ເຮົາກໍຈະໄດ້ສັງເກດເຫັນວ່າມີພະພຸດທະຮູບອົງນ້ອຍ ຫຼື ອົງໃຫຍ່ ຕາມລັກສະນະ ຕາມຮູບແບບຂອງການແກະສະຫຼັກລາຍລາວ ການປະນີປະນອມແຕ່ເມື່ອກ່ອນເນາະ. ເຮົາຈະສັງເກດເຫັນການປັ້ນຫຼໍ່ພະພຸດທະຮູບ ບໍ່ວ່າຈະເປັນອົງນ້ອຍອົງໃຫຍ່ ຕາມດັ່ງທີ່ເຫັນໃນຄລິບເລີຍ. ສ່ວນແນວອອກມາກໍຈະເຫັນທັງສອງຟາກຝັ່ງແມ່ນ້ຳຂອງ, ສ່ວນທາງຊ້າຍມືກໍຈະເປັນທາງຂຶ້ນໄປອີກຖ້ຳເທິງ, ອັນນີ້ເຂົາຈະເອີ້ນວ່າຖ້ຳລຸ່ມເນາະ. ເປັນໄງຮະ? ຕອນນີ້ເຮົາກະຈາກທາງຊ້າຍທີ່ເຮົາຈະເຫັນເສັ້ນທາງຂຶ້ນມາ ກະຄືຂຶ້ນມາສູ່ອີກຖ້ຳອີກແຫ່ງໜຶ່ງເນາະ ກະຄືຖ້ຳດຽວນະ ຈະໃກ້ຂຶ້ນມາ. ຮູ້ສຶກວ່າແຕ່ລະຄົນ ຂໍແນະນຳວ່າ ກ່ອນທີ່ຈະຂຶ້ນມາໄດ້ສູ່ຈຸດນີ້ ກະຕ້ອງກຽມຮ່າງກາຍໃຫ້ພ້ອມເນາະ ຈັ່ງຈະບໍ່ເມື່ອຍປານໃດ. ຕອນນີ້ກໍເຂົ້າສູ່ຖ້ຳທີສອງເນາະ ຄືຈຸດໃຫຍ່. ທາງດ້ານໜ້າຂອງປາກຖ້ຳເທິງກໍຈະໄດ້ເຫັນມີການຂາຍຂອງທີ່ລະນຶກ ບໍ່ວ່າຈະເປັນເປືອກຫອຍ ຫຼືວ່າເປັນແທ່ງຫີນທີ່ຂະໜາດນ້ອຍ ທີ່ລະບາຍສີຢ່າງສວຍງາມຕາມສີໄມ້ລາຍມືຂອງຊາວທ້ອງຖິ່ນແຖວນັ້ນເນາະ. ຕອນນີ້ເຮົາກໍເຂົ້າມາປາກຖ້ຳເປັນທີ່ຮຽບຮ້ອຍເນາະ. ຕອນນີ້ຈະເຂົ້າໄປເບິ່ງພະພຸດທະຮູບຢູ່ຂ້າງໃນເນາະ ແລະ ຈະມີຕຳນານທີ່ເວົ້າກ່ຽວກັບຖ້ຳ ຫຼືວ່າສະຖານທີ່ແຫ່ງນີ້ເນາະ. ດຽວເຂົ້າມາເບິ່ງມາຊົມກັນເລີຍ. ຮູ້ສຶກວ່າມືດແຮງເນາະ ຈົນໄຕ້ໄຟສາຍເນາະ ໄຕ້ໂຄມ. ບໍລິການໃຫ້ເຊົ່າໂຄມເນາະ ເພື່ອເຮົາຈະເຂົ້າໄປໃນຖ້ຳຕິ່ງ ເພາະວ່າເຮົາຕ້ອງໃຊ້ໄຟສາຍ ໃຊ້ໂຄມເນາະ ເຂົ້າໄປ ເພາະວ່າທາງດ້ານໃນຂອງຖ້ຳກໍຈະມືດ. ຮູ້ສຶກວ່າມີຊາວຕ່າງຊາດຫຼາຍ ຕ່າງກໍໃຫ້ຄວາມສົນໃຈທີ່ເຂົ້າມາຢ້ຽມມາຊົມ ມາຢ້ຽມຢາມໃນສະຖານທີ່ແຫ່ງນີ້ ກໍຄືໄດ້ມາເຂົ້າຖ້ຳເທິງນີ້ແຫຼະ ຖ້ຳຕິ່ງ ໄດ້ມານົບມາກາບເພື່ອຂໍພອນສິ່ງສັກສິດ. ດຽວໄປເບິ່ງບັນຍາກາດກັນເລີຍ. ຕອນນີ້ເຮົາກໍລົງມາທີ່ເຮືອເປັນທີ່ຮຽບຮ້ອຍເນາະ. ສຳລັບຄລິບນີ້ກໍວ່າຈະເປັນອອກມາເປັນແນວໃດກໍຢ່າລືມຕິດຕາມຕອນຕໍ່ໄປກັນໄດ້ເນາະ. ສຳລັບຄລິບນີ້ຂໍຈົບພຽງເທົ່ານີ້ເນາະ. ກາບສະບາຍດີ ບາຍບາຍ ບາຍບາຍເດ້ ບາຍບາຍ ບາຍ. ບາຍບາຍ ບາຍບາຍໄປເລີຍເດີ ບາຍບາຍກ້ອງແດ່ ເປັນປາກຂາດລູກພຽງ. ແນມກ້ອງໜ່ອຍຕິ.